ສະບາຍດີທຸກຄົນ, ພົບກັນອີກແລ້ວກັບບ່າວຫຼ້າ. ມື້ນີ້ບ່າວຫຼ້າຊິມານຳສະເໜີຫົວຂໍ້ 10 ສາຂາວິຊາອາຊີວະ ຮຽນຈົບແລ້ວມີວຽກເຮັດແນ່ນອນ. ດັ່ງທີ່ທຸກຄົນຮູ້ຈັກນຳກັນເນາະ ວ່າເສດຖະກິດບ້ານເຮົາກຳລັງຝືດເຄືອງຫຼາຍເນາະ, ຫຼາຍໆຄອບຄົວກໍອາດຈະບໍ່ສາມາດສົ່ງລູກຮຽນຕໍ່ໃນລະດັບມະຫາໄລໄດ້ເນາະ, ບາງຄອບຄົວກໍໄດ້ແຕ່ສົ່ງລູກໄປຂາຍແຮງງານຢູ່ປະເທດເພື່ອນບ້ານ ແລະ ນ້ອງໆບາງຄົນກໍມາດີ້ນຮົນສູ້ຊີວິດໃນນະຄອນຫຼວງ ຫວັງຊິໄດ້ວຽກເຮັດງານທຳເນາະ, ສົ່ງກັບບ້ານ, ສົ່ງຫາພໍ່ຫາແມ່ ແລະ ກໍໃຊ້ຈ່າຍສຶກສາຮ່ຳຮຽນເພື່ອຫຼຸດຜ່ອນພາລະຂອງພໍ່ແມ່ນຳເນາະ. ດັ່ງນັ້ນ ບ່າວຫຼ້າຊິມາແນະນຳ 10 ສາຍວິຊາອາຊີວະ ທີ່ເຮົາສາມາດຮຽນໄປພ້ອມ ແລະ ເຮັດວຽກໄປພ້ອມໄດ້ເນາະ. ຖ້າພ້ອມແລ້ວໄປຮັບຊົມນຳກັນເລີຍ. ສາຂາທີໜຶ່ງທີ່ບ່າວຫຼ້າຊິແນະນຳກໍຄືນິເທດສິນ, ການຜະລິດຮູບເງົາ ແລະ ໂທລະພາບເນາະ. ສະຖານທີ່ຮຽນຄືສະຖາບັນວິຈິດສິນ, ຫຼັກສູດ 3 ປີ. ຖ້າຮຽນຈົບສາຂານີ້ເນາະ, ທຸກຄົນສາມາດສ້າງຮູບເງົາ, ສ້າງຄອນເທັນຕ່າງໆລົງຢູທູບເນາະ ເພື່ອຫາລາຍໄດ້ທາງຢູທູບ ແລະ ຍັງສາມາດຮັບຜະລິດສື່ວິດີໂອໂຄສະນາປະຊາສຳພັນສິນຄ້າຕ່າງໆໄດ້ເນາະ. ມາຕໍ່ກັນທີ່ສາຂາທີສອງ, ສາຂາສ້ອມແປງເຄື່ອງກົນຈັກໜັກ ແລະ ກົນຈັກເບົາ, ສາມາດຮຽນໄດ້ທີ່ວິທະຍາໄລເຕັກນິກລາວເຢຍລະມັນ, ຫຼັກສູດ 3 ປີເນາະ. ສາຂານີ້ຈົບແລ້ວສາມາດເປັນຊ່າງສ້ອມແປງເຄື່ອງກົນຈັກໜັກ ເຊັ່ນ ລົດລາກ, ລົດຈົກ, ລົດເກດ. ມາຕໍ່ກັນທີ່ສາຂາທີສາມ, ສາຂາເຊື່ອມຈອດເຫຼັກ ແລະ ວາງທໍ່ນ້ຳປະປາ. ສາຂານີ້ກໍສາມາດຮຽນໄດ້ທີ່ວິທະຍາໄລເຕັກນິກລາວເຢຍລະມັນ, ຫຼັກສູດ 3 ປີ. ຫຼັງຈາກຮຽນຈົບແລ້ວກໍສາມາດເປັນຊ່າງຈອດເຫຼັກເນາະ, ເຊັ່ນວ່າຈອດໂຄງຫຼັງຄາ, ຈອດໂຄງປ້າຍໂຄສະນາ, ຮົ້ວຮາວຕ່າງໆເນາະ. ສຳລັບທໍ່ນ້ຳປະປາ ກໍສາມາດເປັນຊ່າງວາງທໍ່ນ້ຳປະປາພາຍໃນອາຄານ ແລະ ນອກອາຄານເນາະ. ມາຕໍ່ກັນທີ່ສາຂາທີສີ່ ສາຂາຊ່າງກໍ່ຊ່າງໂບກເນາະ, ສາມາດຮຽນໄດ້ທີ່ວິທະຍາໄລເຕັກນິກແຂວງວຽງຈັນເນາະ, ຫຼັກສູດ 3 ເດືອນ. ສຳລັບຊ່າງກໍ່ຊ່າງໂບກນີ້ມີວຽກຕະຫຼອດແນ່ນອນ. ມາຕໍ່ກັນທີ່ສາຂາທີຫ້າ ສາຂາຊ່າງສ້ອມແປງໄຟຟ້າ, ສາມາດຮຽນໄດ້ທີ່ໂຮງຮຽນວິທະຍາໄລເຕັກນິກລາວເຢຍລະມັນເນາະ, ຫຼັກສູດ 3 ປີ. ຊ່າງໄຟຟ້ານີ້ຖືວ່າເປັນວິຊາຊີບທີ່ມີຄວາມຕ້ອງການໃນຕະຫຼາດສູງຄືກັນເນາະ, ຮຽນຈົບມານີ້ມີວຽກແນ່ນອນ. ມາຕໍ່ກັນທີ່ສາຂາທີຫົກ ສາຂາການປຸງແຕ່ງ ແລະ ການໂຮງແຮມເນາະ, ສາມາດຮຽນໄດ້ທີ່ສູນວິຊາຊີບລາວເກົາຫຼີ ຫຼັກສູດ 6 ເດືອນເນາະ. ຮຽນສາຂານີ້ແລ້ວໄປເຮັດຫຍັງໄດ້ແດ່ວ່າຊັ້ນ? ສາມາດໄປເປັນພໍ່ຄົວແມ່ຄົວໃນໂຮງແຮມ ແລະ ຮ້ານອາຫານເນາະ, ສາມາດເຮັດວຽກກ່ຽວກັບລະບົບການຈັດການພາຍໃນໂຮງແຮມ. ມາທີ່ສາຂາທີເຈັດ ສາຂາສ້ອມແປງເຄື່ອງເຢັນ ແລະ ເຄື່ອງປັບອາກາດ, ສາມາດຮຽນໄດ້ທີ່ວິທະຍາໄລເຕັກນິກລາວເຢຍລະມັນ. ຫຼັກສູດນີ້ໃຊ້ເວລາ 6 ເດືອນ. ຫຼັງຈາກຮຽນຈົບແລ້ວກໍຖ້າມີທຶນຮອນ ແລ້ວກໍເປີດຮ້ານຕິດຕັ້ງແອ, ສ້ອມແປງແອ, ສ້ອມແປງຕູ້ແຊ່ຕູ້ຫຍັງໄປຊະເນາະ. ມາຕໍ່ກັນທີ່ອັນດັບທີແປດ ສາຂາເສີມສວຍຄວາມງາມເນາະ, ອັນນີ້ສາມາດຮຽນໄດ້ທີ່ສູນພັດທະນາສີມືແຮງງານນະຄອນຫຼວງ ຫຼັກສູດ 6 ເດືອນເນາະ. ສາມາດເປັນສ່ວນໜຶ່ງໃນສູນຄວາມງາມ ຫຼື ຮ້ານເສີມສວຍເນາະ, ກໍໄປ ແລກໆກໍໄປສະໝັກກ່ອນ, ສະໝັກເປັນຊ່າງເສີມສວຍເນາະ. ຖ້າຝຶກຝີມືດີໆ ກໍຖ້າເຮົາມີທຶນຮອນເນາະ, ເຮົາມາເປີດຮ້ານເປັນຂອງຕົວເອງ. ມາຕໍ່ກັນທີ່ອັນດັບທີເກົ້າ ສາຂາຕັດຫຍິບ, ສາມາດຮຽນໄດ້ທີ່ສູນພັດທະນາສີມືແຮງງານນະຄອນຫຼວງເນາະ, ຫຼັກສູດນີ້ມີ 6 ເດືອນ. ຮຽນຈົບແລ້ວສາມາດເປັນສ່ວນໜຶ່ງໃນໂຮງງານຕັດຫຍິບໄດ້ເລີຍເນາະ. ສາມາດເປັນຊ່າງຕັດຫຍິບເສື້ອຜ້າໄດ້ຄົບວົງຈອນນີ້ ຖືວ່າຖ້າມີທຶນຮອນກະເປີດຮ້ານໄດ້ເລີຍເນາະ, ເປັນທຸລະກິດຂອງຕົວເອງ. ມາຕໍ່ກັນທີ່ສາຂາທີ 10 ສາຂາທີ 10 ໄດ້ແກ່ສາຂາອອກແບບກຣາຟິກດີໄຊເນາະ. ສາມາດຊອກຮ່ຳຮຽນໄດ້ຕາມສູນວິຊາຊີບຕ່າງໆ ຫຼື ນຳບຸກຄົນທີ່ມີປະສົບການ. ຫຼັງຈາກຮຽນຈົບແລ້ວກໍສາມາດເປັນສ່ວນໜຶ່ງໃນທີມການຕະຫຼາດໃນບໍລິສັດໃດໜຶ່ງເນາະ. ສາມາດເປັນຟຣີແລນ ຮັບງານອອກແບບສື່ໂຄສະນາຕ່າງໆ, ສາມາດເຮັດວຽກຕາມບໍລິສັດໂຄສະນາ ຫຼື ຮ້ານປ້າຍເນາະ. ຖ້າເຮົາມີປະສົບການສີມືດີໆແລ້ວ ຫຼືວ່າປະສົບການຫຼາຍລະ ສາມາດເປັນເຈົ້າຂອງທຸລະກິດຮ້ານປ້າຍໂຄສະນາໄດ້ເລີຍເນາະ. ສຳລັບຕ່າງແຂວງກໍບໍ່ຕ້ອງນ້ອຍໃຈໄປເນາະ, ບ່າວຫຼ້າຊິເອົາຮູບລາຍຊື່ໂຮງຮຽນອາຊີວະສຶກສາແຕ່ລະແຂວງເນາະ ປະຈຳແຕ່ລະພາກມາໃຫ້ທຸກຄົນໄດ້ຮັບຊົມນຳກັນ ແລະ ສາມາດໂທໄປສອບຖາມເພິ່ນໄດ້ເນາະ ຕາມສູນວິຊາຊີບປະຈຳພາກ. ມັນກໍຈະມີພາກເໜືອ, ພາກກາງ, ພາກໃຕ້ເນາະ, ກໍສາມາດຕິດຕາມໄດ້. ບ່າວຫຼ້າຊິເອົາຮູບຂຶ້ນມາໃຫ້ທຸກຄົນໄດ້ຮັບຊົມນຳກັນ. ແລະ ນັ້ນກໍຄື 10 ສາຍວິຊາອາຊີວະ ຮຽນຈົບແລ້ວມີວຽກເຮັດແນ່ນອນ. ນັ້ນກໍເປັນສ່ວນໜຶ່ງເນາະ ທີ່ບ່າວຫຼ້າເອົາມານຳສະເໜີໃຫ້ທຸກຄົນໄດ້ຮັບຊົມນຳກັນ. ອາດຈະມີຫຼາຍສາຂາກວ່ານີ້ເນາະ ແລະ ຖ້ານ້ອງໆຄົນໃດສົນໃຈ ກໍສາມາດໄປສອບຖາມໄດ້ຕາມສູນພັດທະນາສີມືແຮງງານ. ເພິ່ນກໍຈະມີຫຼາຍໆສາຂາໃຫ້ເຮົາເລືອກເນາະ ວ່າເຮົາມັກສາຂາໃດກໍໄປເລືອກຮຽນນຳກັນ. ຮຽນສາຍນີ້ເນາະ ສາຍອາຊີວະ ເຮົາສາມາດເຮັດວຽກໄປນຳ ຮຽນໄປນຳເນາະ ສາມາດຫາເງິນມາ ແລ້ວກໍມາຈ່າຍຄ່າເທີມໄດ້ຊີ້ເນາະ ກໍຖືວ່າເປັນການດີ. ບ່າວຫຼ້າມີເດຍ ຮັບສອນອອກແບບກຣາຟິກດີໄຊ. ທ່ານຈະໄດ້ຮຽນຮູ້ກ່ຽວກັບການອອກແບບໂລໂກ້, ອອກແບບສື່ໂຄສະນາ, ອອກແບບນາມບັດ, ປັບສີພາບ ແລະ ຕັດພາບພື້ນຫຼັງ. ໂປຣແກຣມທີ່ສອນມີ Illustrator ແລະ Photoshop. ເນັ້ນສອນໂຕຕໍ່ໂຕ, ຮັບສອນໃນ ແລະ ນອກສະຖານທີ່. ລາຄາເລີ່ມຕົ້ນ 1,750,000 ກີບ. ລົງທະບຽນຮຽນໄດ້ທີ່ເບີໂທ ແລະ WhatsApp 020-2888-9592. ອັບເດດຄອນເທັນທີ່ໜ້າສົນໃຈແບບນີ້ໂດຍການກົດ Subscribe ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຫຼາກຫຼາຍຄອນເທັນທີ່ໜ້າສົນໃຈໄປກັບບ່າວຫຼ້າ.